ການຊື້ຂາຍສິດນຳໃຊ້ທີ່ດິນຢູ່ ສປປ ລາວ ຕ້ອງຊຳລະເປັນເງິນກີບຜ່ານລະບົບທະນາຄານເທົ່ານັ້ນ ຈຶ່ງຈະສາມາດດຳເນີນການຈົດທະບຽນໂອນສິດໃຫ້ກັບຜູ້ຊື້ໄດ້. ຈະເລີ່ມປະຕິບັດ 26 ພຶດສະພາ 2025 ນີ້ເປັນຕົ້ນໄປ. ທາງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ອອກຂໍ້ຕົກລົງເລກທີ 0506 ນະຄອນຫຼວງວຽງຈັນ ລົງວັນທີ 10 ເມສາ 2025 ວ່າດ້ວຍການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. ອີງຕາມກົດໝາຍວ່າດ້ວຍທີ່ດິນ ສະບັບເລກທີ 70/ສພຊ ລົງວັນທີ 21 ມິຖຸນາ 2019, ອີງຕາມກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການຟອກເງິນ ສະບັບເລກທີ 50/ສພຊ ລົງວັນທີ 21 ກໍລະກົດ 2014, ອີງຕາມກົດໝາຍວ່າດ້ວຍລະບົບຊຳລະ ສະບັບປັບປຸງ ສະບັບເລກທີ 45/ສພຊ ລົງວັນທີ 20 ພະຈິກ 2023. ອີງຕາມດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສະບັບເລກທີ 573/ນຍ ລົງວັນທີ 20 ກັນຍາ 2021, ອີງຕາມຄຳສັ່ງຂອງທ່ານນາຍົກລັດຖະມົນຕີ ວ່າດ້ວຍການຈັດຕັ້ງປະຕິບັດການຄຸ້ມຄອງເງິນຕາຕ່າງປະເທດ ສະບັບເລກທີ 10/ນຍ ລົງວັນທີ 14 ກໍລະກົດ 2023 ແລະ ອີງຕາມໜັງສືສະເໜີຂອງກົມທີ່ດິນ ສະບັບເລກທີ 1196/ກຊສ ກທດ ລົງວັນທີ 21 ມີນາ 2025. ລັດຖະມົນຕີອອກຂໍ້ຕົກລົງ. ຈຸດປະສົງຂໍ້ຕົກລົງສະບັບນີ້ກຳນົດລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ ແລະ ຕິດຕາມກວດກາວຽກງານການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ເພື່ອເຮັດໃຫ້ວຽກງານດັ່ງກ່າວເຄື່ອນໄຫວຢ່າງຖືກຕ້ອງ, ມີຄວາມສະດວກ, ວ່ອງໄວ, ປອດໄພ, ໂປ່ງໃສ, ທັນສະໄໝ ແລະ ມີປະສິດທິພາບ, ແນໃສ່ຮັກສາສະຖຽນລະພາບທາງດ້ານການເງິນຕາ, ຫຼຸດຜ່ອນການນຳໃຊ້ເງິນສົດ ແລະ ເງິນຕາຕ່າງປະເທດ, ສົ່ງເສີມການເຂົ້າເຖິງການບໍລິການທາງດ້ານເງິນ, ຮັບປະກັນການຊື້ຂາຍສິດນຳໃຊ້ທີ່ດິນ, ການຕ້ານ, ສະກັດກັ້ນການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. ການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ແມ່ນການປະຕິບັດພັນທະທາງດ້ານການເງິນຕາມກົດໝາຍ ດ້ວຍການນຳໃຊ້ເຄື່ອງມື, ຊ່ອງທາງ ແລະ ກົນໄກການຊຳລະເງິນຂອງທາງທະນາຄານ. ມາດຕາ 10 ໃບຢັ້ງຢືນການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. ເອກະສານຢັ້ງຢືນການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ແມ່ນເອກະສານທີ່ເປັນຫຼັກຖານຢັ້ງຢືນທາງດ້ານກົດໝາຍໃຫ້ແກ່ຜູ້ຊື້ຂາຍສິດນຳໃຊ້ທີ່ດິນ ເພື່ອເປັນຫຼັກຖານຢັ້ງຢືນໃນການຈົດທະບຽນການປ່ຽນແປງສິດນຳໃຊ້ທີ່ດິນ. ເອກະສານຢັ້ງຢືນການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ໄດ້ມາຈາກກົນໄກຕາມການຊຳລະເງິນ ຄືການສັ່ງຈ່າຍ, ການໄລ່ລຽງ ແລະ ການຫັກບັນຊີຂອງທະນາຄານ, ສະຖາບັນການເງິນທີ່ບໍ່ແມ່ນທະນາຄານ ຫຼື ຜູ້ໃຫ້ບໍລິການຊຳລະເງິນ. ເອກະສານຢັ້ງຢືນການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ຕ້ອງປະກອບມີເນື້ອໃນດັ່ງນີ້: ໜຶ່ງ ຊື່ຜູ້ໃຫ້ບໍລິການຊຳລະ, ສອງ ຊື່ ແລະ ນາມສະກຸນ ແລະ ເລກບັນຊີຜູ້ຊື້, ສາມ ຊື່ ແລະ ນາມສະກຸນ ແລະ ເລກບັນຊີຜູ້ຂາຍ, ສີ່ ວັນທີ ເດືອນ ປີ ແລະ ເວລາຊຳລະເງິນ, ຫ້າ ຈຳນວນເງິນ, ຫົກ ເລກລະຫັດທຸລະກຳ ຫຼື ເລກອ້າງອີງ, ເຈັດ ຈຸດປະສົງການຊຳລະ, ຊຳລະເງິນຊື້ຂາຍສິດນຳໃຊ້ທີ່ດິນລະຫວ່າງຊື່ຂອງຜູ້ຊື້ ແລະ ຊື່ຂອງຜູ້ຂາຍ ແລະ ເລກທີສັນຍາການຊື້ຂາຍ. ໝວດທີ 4 ການກວດກາ ແລະ ຮູບການຊຳລະເງິນຜ່ານລະບົບທະນາຄານ. ມາດຕາ 11 ການກວດກາການຊຳລະເງິນການຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. ການກວດກາການຊຳລະເງິນການຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ແມ່ນການກວດກາໃບບິນການຢັ້ງຢືນການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຈາກທະນາຄານ ຫຼື ສະຖາບັນການເງິນທີ່ບໍ່ແມ່ນທະນາຄານ ຫຼື ຜູ້ໃຫ້ບໍລິການຊຳລະເງິນທີ່ໄດ້ຮັບອະນຸຍາດໃຫ້ມີການເຄື່ອນໄຫວຢ່າງຖືກຕ້ອງຕາມກົດໝາຍ ແລະ ລະບຽບການ. ກ່ອນຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຂັ້ນທ້ອງຖິ່ນຈະດຳເນີນການຈົດທະບຽນການຊື້ຂາຍສິດນຳໃຊ້ທີ່ດິນ. ມາດຕາ 12 ຮູບການຊຳລະເງິນການຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. ການຊຳລະເງິນການຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ແມ່ນສາມາດຊຳລະໄດ້ຫຼາຍຮູບການ ເຊັ່ນ ການຊຳລະເທື່ອດຽວ, ເປັນງວດ ແລະ ຜ່ອນຊຳລະ ຕາມແຕ່ລະກໍລະນີຂອງສັນຍາທີ່ໄດ້ຕົກລົງກັນລະຫວ່າງຜູ້ຊື້ ແລະ ກັບຜູ້ຂາຍສິດນຳໃຊ້ທີ່ດິນ, ເຊິ່ງແຕ່ລະຮູບການການຊຳລະຕ້ອງມີເອກະສານ ຫຼື ຫຼັກຖານຢັ້ງຢືນການຊຳລະເງິນເປັນລາຍລັກອັກສອນຈາກທະນາຄານ ຫຼື ສະຖາບັນການເງິນທີ່ບໍ່ແມ່ນທະນາຄານ ຫຼື ຜູ້ໃຫ້ບໍລິການຊຳລະເງິນ ເພື່ອປະກອບເຂົ້າໃນຊຸດຄຳຮ້ອງຂໍຈົດທະບຽນການຊື້ຂາຍສິດນຳໃຊ້ທີ່ດິນ. ການຊຳລະເງິນເປັນງວດ ຫຼື ຜ່ອນຊຳລະ ສາມາດຈົດທະບຽນໂອນສິດນຳໃຊ້ທີ່ດິນໃຫ້ຜູ້ຊື້ສິດນຳໃຊ້ທີ່ດິນໄດ້ຕາມສັນຍາທີ່ໄດ້ຕົກລົງກັນລະຫວ່າງຜູ້ຊື້ ແລະ ຜູ້ຂາຍ. ແຕ່ໃບຕາດິນດັ່ງກ່າວ ພາຍຫຼັງໂອນສິດນຳໃຊ້ທີ່ດິນແລ້ວ ຕ້ອງໄດ້ບັນທຶກ ແລະ ຈົດທະບຽນການຊຳລະໃສ່ດ້ານຫຼັງຂອງໃບຕາດິນ ແລະ ໃບທະບຽນທີ່ດິນຕອນດັ່ງກ່າວ. ສຳລັບໃບຕາດິນນັ້ນ ໃຫ້ຜູ້ຂາຍສິດນຳໃຊ້ທີ່ດິນເກັບຮັກສາໄວ້ຈົນກວ່າການຊຳລະເງິນຜ່ານລະບົບທະນາຄານຢ່າງຄົບຖ້ວນ, ຈຶ່ງມາຈົດທະບຽນລົບລ້າງການຊຳລະດັ່ງກ່າວ ແລ້ວມອບໃບຕາດິນໃຫ້ຜູ້ຊື້ສິດນຳໃຊ້ທັນທີ. ແລ້ວມອບໃບຕາດິນໃຫ້ຜູ້ຊື້ສິດນຳໃຊ້ທີ່ດິນ. ການຊື້ຂາຍສິດນຳໃຊ້ທີ່ດິນຢູ່ ສປປ ລາວ ຕ້ອງຊຳລະເງິນເປັນສະກຸນເງິນກີບເທົ່ານັ້ນ. ກໍລະນີຜູ້ຊື້ມີບັນຊີເງິນຕາຕ່າງປະເທດ ທີ່ມີຈຸດປະສົງນຳໃຊ້ເງິນຕາຕ່າງປະເທດຊຳລະຄ່າຊື້ຂາຍສິດນຳໃຊ້ທີ່ດິນ ຕ້ອງໂອນຜ່ານບັນຊີ ໂດຍແລກປ່ຽນເປັນສະກຸນເງິນກີບສາກ່ອນ ຕາມອັດຕາແລກປ່ຽນຂອງທາງທະນາຄານໃນມື້ການຊຳລະ. ເອກະສານ ຫຼື ຫຼັກຖານຢັ້ງຢືນການຊຳລະເງິນດັ່ງກ່າວ ຈະເປັນເອກະສານອ້າງອີງໃນການຈົດທະບຽນຊື້ຂາຍສິດນຳໃຊ້ທີ່ດິນ. ໝວດ 5 ສິດ ແລະ ພັນທະຂອງຜູ້ຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. ມາດຕາ 13 ສິດຂອງຜູ້ຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. ຜູ້ຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານມີສິດດັ່ງນີ້: 1. ປະສານສົມທົບກັບຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃນການຈົດທະບຽນການຊື້ຂາຍສິດນຳໃຊ້ທີ່ດິນ. 2. ທວງເອົາເອກະສານ, ສອບຖາມ, ຂໍຂໍ້ມູນ ແລະ ລາຍລະອຽດຕ່າງໆ ກ່ຽວກັບການຈົດທະບຽນຊື້ຂາຍສິດນຳໃຊ້ທີ່ດິນ. 3. ປົກປ້ອງ ແລະ ສະເໜີຂໍຄວາມເປັນທຳຕໍ່ອົງການຈັດຕັ້ງລັດທີ່ກ່ຽວຂ້ອງ ເພື່ອແກ້ໄຂບັນຫາທີ່ແຕະຕ້ອງເຖິງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ. 4. ສຶກສາ, ຄົ້ນຄວ້າ, ຮຽນຮູ້ການນຳໃຊ້ເຄື່ອງມືທີ່ກ່ຽວຂ້ອງກັບການຊຳລະເງິນຜ່ານລະບົບທະນາຄານ, ຈ່າຍຄ່າທຳນຽມ ແລະ ຄ່າບໍລິການຈົດທະບຽນຊື້ຂາຍສິດນຳໃຊ້ທີ່ດິນ. 5. ນຳໃຊ້ເຄື່ອງມືການຊຳລະໃຫ້ຖືກຕ້ອງຕາມທີ່ການກຳນົດໄວ້ໃນກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. 6. ນຳໃຊ້ສິດອື່ນຕາມກົດໝາຍ ແລະ ລະບຽບການ. ມາດຕາ 14 ພັນທະຂອງຜູ້ຊື້ຂາຍສິດນຳໃຊ້ທີ່ດິນ. ຜູ້ຊື້ຂາຍສິດນຳໃຊ້ທີ່ດິນມີພັນທະດັ່ງນີ້: 1. ປະຕິບັດກົດໝາຍ ແລະ ລະບຽບການກ່ຽວກັບການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. 2. ໃຫ້ການຮ່ວມມືອຳນວຍຄວາມສະດວກ ແລະ ສະໜອງຂໍ້ມູນກ່ຽວກັບການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ໃຫ້ພະນັກງານຈົດທະບຽນຊື້ຂາຍສິດນຳໃຊ້ທີ່ດິນ ຜ່ານລະບົບທະນາຄານ ແລະ ພາກສ່ວນທີ່ກ່ຽວຂ້ອງ. ສາມ, ອະທິບາຍຊີ້ແຈງທຸກບັນຫາທີ່ພົວພັນເຖິງການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ຕາມການສະເໜີຂອງພະນັກງານຈົດທະບຽນ ແລະ ພາກສ່ວນທີ່ກ່ຽວຂ້ອງ. ສີ່, ຮັບຜິດຊອບຕໍ່ຂໍ້ມູນກ່ຽວກັບການຊຳລະເງິນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ. ຫ້າ, ເສຍອາກອນ, ຄ່າທຳນຽມ ແລະ ຄ່າບໍລິການຕ່າງໆຕາມກົດໝາຍ ແລະ ລະບຽບການ. ຫົກ, ບໍ່ລະເມີດສິດ ແລະ ຜົນປະໂຫຍດຂອງຜູ້ອື່ນ. ເຈັດ, ປະຕິບັດພັນທະອື່ນຕາມກົດໝາຍ ແລະ ລະບຽບການ. ໝວດທີ 6 ບົດບັນຍັດສຸດທ້າຍ, ມາດຕາ 15 ການຈັດຕັ້ງປະຕິບັດ, ມອບໃຫ້ກົມທີ່ດິນ, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນແຂວງ ແລະ ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນເມືອງ ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເປັນເຈົ້າການຈັດຕັ້ງປະຕິບັດຂໍ້ຕົກລົງສະບັບນີ້. ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງ ຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດຂໍ້ຕົກລົງສະບັບນີ້ຢ່າງເຂັ້ມງວດ. ມາດຕາ 16 ຜົນສັກສິດ. ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ວັນທີ 26 ພຶດສະພາ 2025 ເປັນຕົ້ນໄປ. ລັດຖະມົນຕີ ນ. ບຸນຄຳ ວໍລະຈິດ.